ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ລົງຕິດຕາມກວດກາມ້າງກຸ່ມແກ້ງສະແກມເມີຢູ່ບ້ານຫຼັກຫີນ ແລະ ບ້ານຫ້ວຍຫ້ອມ ເມືອງສີໂຄດຕະບອງ. ວັນທີ 26 ສິງຫາ 2026 ທ່ານ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ລົງເຄື່ອນໄຫວຕິດຕາມກວດກາ ແລະ ຊີ້ນຳການປະຕິບັດໜ້າທີ່ວຽກງານຂອງເຈົ້າໜ້າທີ່ຄະນະສະເພາະກິດແກ້ໄຂອາຊະຍາກຳທາງອິນເຕີເນັດ, ການພະນັນອອນລາຍ ຂັ້ນກະຊວງປ້ອງກັນຄວາມສະຫງົບ ທີ່ໄດ້ລົງມ້າງກຸ່ມແກ້ງກໍ່ອາຊະຍາກຳດັ່ງກ່າວຢູ່ສອງຈຸດເປົ້າໝາຍຄື ຈຸດບ້ານຫຼັກຫີນ ແລະ ຈຸດບ້ານຫ້ວຍຫ້ອມ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ການລົງຕິດຕາມກວດກາຂອງທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບໃນຄັ້ງນີ້ ແມ່ນພາຍຫຼັງທີ່ເຈົ້າໜ້າທີ່ຄະນະສະເພາະກິດ ສົມທົບກັບເຈົ້າໜ້າທີ່ທີ່ກ່ຽວຂ້ອງ ໄດ້ລົງມ້າງ ແລະ ເຂົ້າກວດຄົ້ນຈຸດກໍ່ອາຊະຍາກຳທາງອິນເຕີເນັດທັງສອງຈຸດໄດ້ຢ່າງທັນການ, ເຊິ່ງສາມາດຈັບກຸມຕົວຜູ້ຕ້ອງຫາໄດ້ສອງຄົນ, ພ້ອມຍຶດເຄື່ອງຂອງກາງ, ໂນ້ດບຸກ, ຊິມມືຖື, ບລັອກຊິມ, ເຄື່ອງຮັບສົ່ງສັນຍານອິນເຕີເນັດ, ໝໍ້ເກັບໄຟ ແລະ ອຸປະກອນອື່ນອີກຈຳນວນໜຶ່ງ. ທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງເຈົ້າໜ້າທີ່ຄະນະສະເພາະກິດ ແລະ ເຈົ້າໜ້າທີ່ທຸກພາກສ່ວນ ທີ່ໄດ້ສຸມສະຕິປັນຍາ, ຄວາມພະຍາຍາມ ແລະ ຄວາມຮັບຜິດຊອບສູງ ເຂົ້າໃນການປະຕິບັດໜ້າທີ່ສືບຊອກຫາຂໍ້ມູນ, ເກັບກຳເປົ້າໝາຍ ຈົນສາມາດມ້າງກຸ່ມກໍ່ອາຊະຍາກຳດັ່ງກ່າວໄດ້ຢ່າງມີຜົນສຳເລັດ. ພ້ອມທັງໄດ້ເນັ້ນໃຫ້ເຈົ້າໜ້າທີ່ຄະນະສະເພາະກິດ ແລະ ເຈົ້າໜ້າທີ່ທີ່ກ່ຽວຂ້ອງ ເອົາໃຈໃສ່ຄຸ້ມຄອງ ແລະ ຮັກສາເຄື່ອງຂອງກາງທັງໝົດທີ່ຍຶດມາໄດ້ ໃຫ້ມີຄວາມປອດໄພ ແລະ ຖືກຕ້ອງຕາມລະບຽບກົດໝາຍ ເພື່ອໃຊ້ເປັນຫຼັກຖານໃນການດຳເນີນຄະດີຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດ. ພ້ອມດຽວກັນນີ້, ທ່ານຍັງໄດ້ຊີ້ນຳເຈົ້າໜ້າທີ່ຄະນະສະເພາະກິດ ແລະ ກຳລັງເຈົ້າໜ້າທີ່ທຸກພາກສ່ວນ ສືບຕໍ່ເພີ່ມຄວາມເອົາໃຈໃສ່, ເຄື່ອນໄຫວເກັບກຳຂໍ້ມູນ ແລະ ຊອກກວາດລ້າງກຸ່ມກໍ່ອາຊະຍາກຳທາງອິນເຕີເນັດ, ພະນັນອອນລາຍ ແລະ ປາກົດການຫຍໍ້ທໍ້ຕ່າງໆ ທີ່ຍັງຫຼົບซ่ອນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອປົກປ້ອງຜົນປະໂຫຍດຂອງປະຊາຊົນ, ສ້າງຄວາມໄວ້ເນື້ອເຊື່ອໃຈ, ຮັບປະກັນໃຫ້ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ ແລະ ມີຄວາມປອດໄພຢ່າງແທ້ຈິງ.